ສະບາຍດີ, ມື້ນີ້ມາສານກະຕ່າອີກແບບໜຶ່ງ ເປັນ EP 39. ເອົາຕອກມາວາງໄຂວ້ກັນແບບນີ້, ເອົາຕອກແປດເສັ້ນເນາະ ມາວາງໄຂວ້ກັນແບບນີ້. ສານກະຕ່າແບບນີ້ກໍໄດ້ລົງຄລິບສານໄປຫຼາຍຄັ້ງແລ້ວເນາະ, ແຕ່ວ່າມັນເປັນຮູບຊົງແຕກຕ່າງກັນ. ກໍກົ້ນແບບນີ້ແມ່ນເຮົາຕ້ອງໄດ້ໃຊ້ຕອກນ້ອຍເນາະມາສານ. ຄັນເອົາຕອກໃຫຍ່ມາສານມັນຊິບໍ່ເຂົ້າ. ອັນນີ້ເຮົາສານເປັນລາຍຂັດ. ເອົາຕອກນ້ອຍມາສານສອງເສັ້ນ, ສອງເສັ້ນສານເປັນລາຍຂັດ. ສານໄປກໍໝູນໄປ. ໂດຍທີ່ເຮົາຈົ່ງວ່າງໄວ້ໜ້ອຍໜຶ່ງເນາະ, ເຮົາບໍ່ໄດ້ສານເຂົ້າຈຳ, ສານເຂົ້າຈຳມັນຈະສານບໍ່ເຂົ້າເນາະ. ແລ້ວເຮົາຈົ່ງວ່າງໄວ້ເພື່ອໃຫ້ເອົາຕອກເສີມສານເຂົ້າໄປ ເພື່ອບໍ່ໃຫ້ມັນຫ່າງ, ເພື່ອອັດຊ່ອງວ່າງນີ້ເນາະ. ເຮົາກໍເຮັດແບບນີ້, ເອົາຕື່ມເຂົ້າໄປອີກແປດເສັ້ນ ສ່ຳຈຳນວນເດີມທີ່ເຮົາສານຄັ້ງແລກນັ້ນ, ເພາະວ່າມັນເປັນວ່າງສະເພາະ. ເຮົາຕື່ມອີກແປດເສັ້ນກໍແມ່ນພໍດີເລີຍ, ພໍດີກັບວ່າງທີ່ເຮົາຈົ່ງໄວ້ນັ້ນເນາະ. ແລ້ວເຮົາກໍເອົາຕອກຊັ້ງມາແຍ່ເຂົ້ານີ້ເນາະ, ມາສອດເຂົ້ານີ້. ສອດລົງທາງນັ້ນທາງນີ້ສອງຝັ່ງ, ສອດແລ້ວກໍດຶງ. ຕອນນີ້ມັນກໍຍາກໜ້ອຍໜຶ່ງເນາະ, ເພາະວ່າວ່າງມັນນ້ອຍ, ເຮົາດຶງບໍ່ຢາກໄປ. ເຮົາຕ້ອງເຮັດໃຫ້ມັນຖີ່ເນາະ, ບໍ່ໃຫ້ມັນເປັນຊ່ອງວ່າງຢູ່ໃນກົ້ນກະຕ່ານີ້. ເຮົາດຶງເຂົ້າໄປແບບນີ້, ໃສ່ເຂົ້າໄປຄົບແປດເສັ້ນແລ້ວມັນຈະຕັນເລີຍເນາະ, ເປັນແບບນີ້. ແລ້ວເຮົາກໍເລີ່ມສານ, ແຕ່ວ່າສານຕອນນີ້ນີ້ ມັນບໍ່ຢາກເຂົ້າເດີ້ພີ່ນ້ອງ, ເຮົາຕ້ອງໄດ້ເລົາຕອກສານໃຫ້ມັນນ້ອຍລົງອີກ, ເພາະວ່າເຮົາຕື່ມຕອກຊັ້ງເຂົ້າໄປແລ້ວ ເຮັດໃຫ້ວ່າງຕອກຊັ້ງໃຫ້ມັນຖີ່ເນາະ, ມັນຖີ່ແລ້ວສານກໍບໍ່ຢາກເຂົ້າ. ເຮົາຕ້ອງເລົາຕອກສານອອກໜ້ອຍໜຶ່ງ ເພື່ອໃຫ້ມັນສານເຂົ້າເນາະ. ຫຼັງຈາກສານໄປໄດ້ສີ່ຫ້າລອບແລ້ວ ມັນກໍສານງ່າຍຂຶ້ນ, ເພາະວ່າວ່າງຕອກຊັ້ງຫັ້ນມັນຫ່າງອອກເນາະ. ນີ້ຫຼັງຈາກສານກັບພື້ນແລ້ວ ເຮົາກໍມາສານໃສ່ຄາໜີບແບບນີ້. ສານກົດລົງເນາະ, ມັນບໍ່ຢາກລົງ, ຕອນນີ້ມັນຍັງວ່າງຕອກຊັ້ງຍັງຖີ່ຢູ່ເນາະ, ເຮົາພະຍາຍາມກົດລົງໃຫ້ມັນແຈບ, ແລ້ວເຮົາກໍເອົາມືກົດຕອກຊັ້ງນັ້ນລົງ. ເວລາເຮົາສານໄປ ແລ້ວກໍເອົາມືກົດຕອກຊັ້ງລົງ ເພື່ອວ່າເຮັດໃຫ້ມັນໄດ້ຮູບຊົງຂອງກົ້ນກະຕ່ານັ້ນເນາະ. ນີ້ສານໄປແບບນີ້ເນາະ, ສານເຂົ້າໄປແລ້ວເຮົາກໍເອົາມືກົດຕອກຊັ້ງນັ້ນລົງ. ນີ້ກົດລົງແບບນີ້, ນີ້ກົດລົງແບບນີ້ເນາະພີ່ນ້ອງ. ເຮົາກົດຕອກຊັ້ງລົງເລື້ອຍໆ ຈົນວ່າມັນໄດ້ຮູບຊົງຂອງກົ້ນກະຕ່າຂຶ້ນໄປໄດ້ໄລຍະໜຶ່ງແລ້ວ ເຮົາຈຶ່ງເຊົາກົດຕອກຊັ້ງ, ເຮົາກໍສານໄປທຳມະດາ. ແຕ່ວ່າຕອນນີ້ນີ້ເຮົາຍັງເອົາມືກົດຕອກຊັ້ງລົງແບບນີ້, ສານໄປນຳ ກົດໄປນຳ, ສານໄປໝູນໄປ. ຕອນຂຶ້ນກົ້ນກະຕ່ານີ້ມັນກະສານຍາກໜ້ອຍໜຶ່ງ. ມັນສານບໍ່ຢາກເຂົ້າເນາະ, ກົດບໍ່ຢາກລົງ, ເຮົາຕ້ອງໄດ້ພະຍາຍາມ. ນີ້ມາຮອດຂັ້ນຕອນນີ້ຖືວ່າເຮົາສານງ່າຍແລ້ວ, ມັນໄດ້ຮູບຊົງມັນລຽບຮ້ອຍແລ້ວ, ເຮົາກໍບໍ່ຈຳເປັນກົດຕອກຊັ້ງອີກ, ມີແຕ່ເຮົາສານຢ່າງດຽວເນາະ, ສານງ່າຍໆ ເພາະວ່າເປັນລາຍຂັດ. ສານໄປ, ຫຼັງຈາກນີ້ເຮົາກໍສານຕື່ມອີກ, ສຸດຕອກນີ້ແລ້ວເຮົາຕ້ອງສານຕື່ມອີກໜ້ອຍໜຶ່ງເນາະ. ນີ້ ເຮົາໃຊ້ຕອກຕິວນີ້ ເຮົາໃຊ້ຕອກຕິວທັງໝົດເນາະ ແຕ່ວ່າຕອກຕິວ ປ່ຽນຕິວເຂົ້າໃນ ອັນນີ້ກໍເອົາຕິວອອກນອກ. ຫຼັງຈາກນີ້ໃກ້ເຮົາຈະມ້ວນແລ້ວ ເຮົາຕ້ອງໄດ້ມາຜ່າຕອກສ້າງນີ້ເນາະ. ຕອກສ້າງນີ້ມັນໃຫຍ່ໂພດເນາະ ເວລາເຮົາມ້ວນນະ ມັນຊິເປັນປົມ ມັນຊິບໍ່ງາມເນາະ. ເຮົາຕ້ອງໄດ້ຜ່າອອກໝົດທຸກເສັ້ນແບບນີ້ ເອົາເຄິ່ງດຽວເນາະ ຈົ່ງໄວ້ເຄິ່ງດຽວ. ແລ້ວເຮົາກໍສີດນ້ຳໃສ່ ສີດນ້ຳໃສ່ບິດຕອກນັ້ນລົງເນາະ ສີດນ້ຳໃສ່ແບບນີ້ໃຫ້ມັນອ່ອນໆ. ເວລາມ້ວນເຮົາກໍມາບິດຕອກອັນນີ້ເນາະ ຂວ້າມເສັ້ນໜຶ່ງແລ້ວກໍເໜັບເຂົ້າໄປແບບນີ້. ແຕ່ກ່ອນຊິເໜັບເຂົ້າໄປ ເຮົາຕ້ອງກ່ຽວເອົາຕອກນ້ອຍທີ່ເຮົາສອນໄປທາງຂ້າງນີ້ເນາະ. ມີຕອກເສັ້ນໜຶ່ງທີ່ເຮົາເອົາແປະໄປນຳນີ້ເນາະ ເວລາເຮົາມ້ວນແປະໄປນຳ ບອງຂ້າງມັນໄປນຳນີ້. ເວລາເຮົາມ້ວນ ເຮົາຕ້ອງກ່ຽວເອົາຕອກນ້ອຍເສັ້ນນີ້ ແລ້ວຈຶ່ງຄ່ອຍເໜັບເຂົ້າໄປ. ມ້ວນລົງມາແບບນີ້ ຕັດສົ້ນອອກເນາະ ຂວ້າມເສັ້ນໜຶ່ງແລ້ວກໍເໜັບເຂົ້າໄປ. ຕົວນີ້ກໍຄືກັນ ຕ້ອງກ່ຽວເອົາຕອກນ້ອຍທີ່ເຮົາບອງຂ້າງໄປຫັ້ນນຳເນາະ ແລ້ວຈຶ່ງຄ່ອຍເໜັບເຂົ້າ. ນີ້ ແບບນີ້ ການມ້ວນແບບນີ້ກໍແມ່ນມ້ວນງ່າຍເນາະ ມ້ວນເໜັບທຳມະດາ. ສຳເລັດການມ້ວນແລ້ວ ເຮົາບໍ່ໄດ້ຖັກຂອບເນາະ ເຮົາສານຂອບແບບທີ່ວ່າວຽນເສັ້ນເນາະ. ເຮົາເຫຼົາໄມ້ນ້ອຍໆນີ້ເຈັດເສັ້ນເນາະ. ນີ້ເຮົານັບມາເຈັດຫວ່າງ ຫວ່າງທີແປດເຮົາກໍສຽບລົງແບບນີ້ ເພາະວ່າເຮົາເອົາເຈັດເສັ້ນ ເຮົາເອົາຫົກກໍໄດ້ເນາະ ເຮົາຢາກເອົາຫົກເສັ້ນກໍໄດ້ ແຕ່ນີ້ຂ້ອຍເອົາເຈັດເສັ້ນ. ເຮົາກໍນັບຫວ່າງໄປເຈັດຫວ່າງ ຫວ່າງທີແປດເຮົາກໍສຽບລົງແບບນີ້. ການສຽບນີ້ມີແຕ່ສຽບເຂົ້າຕະຫຼອດເນາະ ສຽບແທງເຂົ້າໃນ ແທງເຂົ້າໃນແລ້ວກໍເອົາອອກມານອກ ແລ້ວກໍມ້ວນກັບເຂົ້າໄປໃນອີກ ແທງເຂົ້າໄປໃນອີກແບບນີ້. ເຮົາກໍເອົາໃສ່ຫວ່າງທີ່ຖັດໄປເນາະ ຖັດໄປເລື້ອຍໆ ຫວ່າງທີໜຶ່ງ ຫວ່າງທີສອງ ຫວ່າງທີສາມ ຖັດໆກັນໄປເນາະ ມັນລຽນເສັ້ນກັນໄປ. ເວລາເຮົາສອດເສັ້ນຕໍ່ເຂົ້າໃນນີ້ ເຮົາຕ້ອງໃຫ້ມັນຢູ່ໃຕ້ໝູ່ມັນເນາະ ຢູ່ໃຕ້ໝູ່ມັນທີ່ສອດກ່ອນນັ້ນ ບໍ່ໃຫ້ມັນຢູ່ເທິງເນາະ ໃຫ້ມັນຢູ່ໃຕ້ໝູ່ມັນທີ່ສອດກ່ອນນັ້ນ. ນີ້ເຮົາສອດເຂົ້າໄປນີ້ກໍໃຫ້ມັນຢູ່ໃຕ້ເນາະ ຢູ່ໃຕ້ໝູ່ມັນ. ເຮົາອອກມານອກ ເຮົາສອດເຂົ້າໃນນີ້ກໍໃຫ້ມັນຢູ່ໃຕ້ໝູ່ມັນນັ້ນ ເພາະວ່າໃຫ້ມັນກ່ຽວກັນເນາະ ໃຫ້ເສັ້ນຕອກແຕ່ລະເສັ້ນມັນກ່ຽວກອດກັນໄປ. ເຮົາແທງເຂົ້າໄປຮອດເຈັດເສັ້ນນັ້ນໄດ້ຮອບແລ້ວ ເຮົາກໍມາເອົາເສັ້ນເລີ່ມເສັ້ນທີໜຶ່ງອີກ ເສັ້ນທີໜຶ່ງທີ່ເຮົາສຽບໄປແລ້ວ ເຮົາກໍມາສອດກັບຕາຕໍ່ໄປນັ້ນ ຕາຖັດໄປນັ້ນ ສອດຕາຖັດໄປແບບນີ້. ເຮົາສານໄປແບບນີ້ໄປເລື້ອຍໆ ແລ້ວຈົນຄົບຮອບ ຈົນວ່າເສັ້ນຕອກທີ່ເຮົາສອດນັ້ນ ມັນໝູນວຽນມາອອກໝ່ອງເກົ່າເນາະ ໝູນວຽນມາອອກໝ່ອງເກົ່າ ໝ່ອງທີ່ເຮົາສຽບລົງຄັ້ງແລກນັ້ນ ຈຶ່ງຖືວ່າຈົບ ຖືວ່າໄດ້ຮອບໜຶ່ງ. ນີ້ກໍເຮົາເອົາແຄ່ຮອບດຽວກໍພໍເນາະ ເຮົາບໍ່ໄດ້ເອົາຫຼາຍຮອບ. ນີ້ຖືວ່າມັນວຽນບັນຈົບມາຄົບຮອບແລ້ວນີ້ເນາະ ມັນມາເຂົ້າຮູເດີມທີ່ວ່າເຮົາສຽບໄປຄັ້ງແລກນັ້ນ ເຮົາກໍເອົາເຂົ້າໄປໝົດທຸກເສັ້ນ ເຈັດສົ້ນກໍເຈັດເສັ້ນເນາະ ເອົາເຂົ້າໄປແບບນີ້ໝົດ. ເມື່ອມັນຄົບຮອບແລ້ວ ເຮົາກໍຕັດສົ້ນຕອກອັນນັ້ນອອກ ຕັດສົ້ນທີ່ເຫຼືອນັ້ນອອກ ຈະໄດ້ປາກຂອບກະຕ່າເປັນກົມໆແບບນີ້ເນາະ ຫຼາຍໆເສັ້ນລຽງກັນກ່ຽວກອດກັນໄປ ເປັນເສັ້ນກົມໆ ທັງປາກກະຕ່າເປັນແບບນີ້. ນີ້ສົ້ນທາງນອກນີ້ ເຮົາກໍຕັດອອກເນາະ. ຖ້າວ່າສົ້ນນີ້ມັນຍາວ ເຮົາສາມາດເໜັບຄືນເຂົ້າໄປໄດ້ເນາະ ອັນນີ້ມັນສັ້ນ ເຮົາກໍຕັດອອກນີ້. ອັນນີ້ກໍຖືວ່າສຳເລັດ ມ້ວນປາກກະຕ່າ ແລະ ມ້ວນປາກຕະກ້ານີ້ສຳເລັດພີ່ນ້ອງ. ແບບນີ້ໃຊ້ງານໄດ້ເລີຍ ຫຼືວ່າຍັງບໍ່ຄັກຢາກຕໍ່ເຕີມໃສ່ຕີນໃສ່ຫູຫິ້ວກໍໄດ້ຄືກັນເນາະ ແລ້ວແຕ່ຕາມໃຈ.